ໜຶ້ງເຂົ້າບໍ່ແມ່ນບໍ່? ໂອ້ ໜຶ້ງຢາ ຢາປົວນະ. ໂອ້ ໃຊ້ສະໝຸນໄພ ສະໝຸນໄພຫົ່ມເນາະ. ໂດຍ ຫົ່ມຂາລູກ. ຫຼາຍບໍ່ນີ້ອ້າຍ ຫຼາຍບໍ່? ຂໍອະນຸຍາດເດີ. ໂອ້ ເປັນຮາກໄມ້ບໍ່ນີ້? ເປັນຈຸກເປັນຈຸກຢູ່ພີ່ນ້ອງເອີຍເນາະ. ຕຳເອົາ ກະຕູບພີ່ນ້ອງເອີຍເນາະ ເພິ່ນເອີ້ນກະຕູບນ້ອຍເນາະ. ຕະໂລ ເດີເນາະ. ຂໍອະນຸຍາດຂຶ້ນເທິງເຮືອນເດີ. ມີໝອນບໍ່ມີຫຍັງບໍ່ລູກ? ອັນນີ້ໝອນໄປຊີ້ເລີຍບໍ່? ບໍ່ມີ. ໂອ້ ບໍ່ມີໝອນ. ອ້າຍ ພີ່ນ້ອງເອີຍເນາະ ມັນຮ້ອນ ກໍເລີຍມານອນ ອັນວ່າເບິ່ງໝູ່ຢູ່ນີ້ບໍ່? ແລ້ວແຕ່ມື້ທຳອິດເລີຍນະ ໄປແລ້ວບໍ່? ໄປ. ເພິ່ນຫຍິບໃຫ້ແລ້ວເນາະ. ໂດຍ ມັນຫັກບໍ່ຫຳເພິ່ນເວົ້ານະ? ຫຳ ຕີງບໍ່ໄດ້ບໍ່ດຽວນີ້? ຕີງໄດ້ບໍ່? ຕີງ ຕີງ ຕີງ. ຕີງໄດ້ຢູ່ ໄດ້ຢູ່ ໄດ້ຢູ່. ແລ້ວອັນຜູ້ເພິ່ນຊົນນີ້ ເພິ່ນເສຍໃຫ້ຢູ່ບໍ່? ບໍ່. ເສຍຄ່າຫືດຄ່າຢາໃຫ້ບໍ່? ໄປເລີຍ. ໂອ້ ຊ່າງວ່າແທ້ພີ່ນ້ອງເອີຍເນາະ. ບໍ່ທັນເພິ່ນບໍ່? ເຫັນບໍ່ລົດເພິ່ນ ຜູ້ເພິ່ນຊົນ? ແຕ່ວ່າ ທັນຢູ່ ຄາວນັ້ນ ຄາວຜູ້ຂັບນັ້ນບໍ່ໄດ້ເຈັບນັ້ນ ນ້ອງຢູ່ນຳຫຼັງນັ້ນເຈັບ ກໍເຈັບແຮງ. ກັນນັ້ນແຫຼະ. ເອົ້າ ເພິ່ນບໍ່ໄດ້ເສຍໃຫ້ບໍ່? ບໍ່ເສຍເລີຍ. ໂອ້ ເພິ່ນບໍ່ເສຍນະ ກີບໜຶ່ງກໍເພິ່ນບໍ່ເສຍ. ໂອ້ ແບບນີ້ບໍ່? ເຮົາໜຶ້ງໃຫ້ມັນອຸ່ນໆ ແລ້ວເຮົາມາຫົ່ມເນາະ. ໂດຍ. ໂອ້ ໝົດມື້ໝົດຄືນກໍເຮັດແນວນັ້ນແຫຼະ. ຕາ ຕະຫຼອດ. ໄຄແດ່ບໍ່? ໄຄຂຶ້ນເນາະ. ໄຄແຫຼະ ບໍ່ມີເງິນ. ເຂົາມາເຮັດແບບນີ້ແຫຼະ. ນັ້ນແຫຼະພີ່ນ້ອງເອີຍເນາະ ນີ້ແຫຼະການຂີ່ລົດຂີ່ລາງນີ້ກໍລະມັດລະວັງໃດ໋ ໄວລຸ້ນເຮົາເນາະ ຂັບລົດໄວ ຂີ່ລົດຊ້າ ໝູ່ບໍ່ຊົນເຮົາ ເຮົາກໍຊົນໝູ່ ບາງເທື່ອກໍໄດ້ພີ່ນ້ອງເອີຍ ເນາະ ສູ້ໆເດີຫຳເອີຍເນາະ ຈັກຊິເຮັດຈັ່ງໃດ ຈັກຊິຊ່ອຍເຈົ້າແນວໃດເດ້ ອັນນີ້ກໍໄດ້ພີ່ນ້ອງເອີຍ ທາງວ່າ ພີ່ນ້ອງເນາະ ຕອນນີ້ທາງບ່າວຈັນຕັດພາບມາກັບບ່າວຕະໂລະເພິ່ນມື້ນີ້ພີ່ນ້ອງເອີຍເນາະ ມາເປັນສະພານບຸນໃຫ້ທາງແມ່ໃຈບຸນທີ່ເຮັດບ້ານສ້າງເຮືອນໃຫ້ນ້ອງຕະໂລະຫັ້ນແຫຼະວ່າຊັ້ນຊະ. ມື້ນີ້ແມ່ເພິ່ນສົ່ງຕໍ່ເນາະ ຕະໂລະເພິ່ນໄດ້ໄຟຟ້າເຂົ້າເຮືອນແລ້ວພີ່ນ້ອງເອີຍເນາະ ແມ່ເພິ່ນກໍເລີຍ ໂອ້ຍ ວ່າຊັ້ນ ເອົາໄຟແສງອາທິດມາໃຫ້ນ້ອງຄົນໜຶ່ງແດ່ເນາະ ແມ່ເພິ່ນເຄີຍຊ່ອຍຜ່ານທາງຊ່ອງບ່າວຊຽງວ່າຊັ້ນພີ່ນ້ອງເອີຍ ນ້ອງທີ່ປະສົບອຸບັດຕິເຫດເນາະ ລົດຊົນກັນບໍ່ພີ່ນ້ອງເອີຍ ລົດຕຳ ລົດຕຳ ລົດຕຳກັນ. ເອົາ ສະບາຍດີຕະໂລະເນາະ. ໂດຍ ສະບາຍດີ ສະບາຍດີ. ໃສ ອັນຜູ້ນີ້ບໍ່ເປັນພໍ່ລາວນະ? ເອົາ ມາພີ້ພໍ່ ມາພີ້ ມາພີ້ອ້າຍ ມາພີ້. ສະບາຍດີ ສະບາຍດີເນາະ ບັນຊວນ. ລູກເຈົ້າບໍ່ ອັນລົດຕຳນະ? ໂອ້ ອ້າຍຊື່ໃດເຈົ້ານີ້? ແປະ ອ້າຍແປະ. ແປະ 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 ແປະນີ້ເນາະ. ຈັກປີໄດ້ອ້າຍນີ້? ຕະລັງເອີຍບໍ່? ກະດານ. ບໍ່ຮູ້ອາຍຸແລ້ວພີ່ນ້ອງເອີຍເນາະ. ໄດ້ແລ້ວບໍ່ 20? ກໍວ່າແລ້ວຊະ ລາວເອົາເມຍ ຂ້ອຍຍັງບໍ່ເປັນຜູ້ບ່າວຊະ. ໄດ້ລູກຈັກຄົນແຫຼະ? ຫ້າ ລູກຫ້າຄົນ. ໂທ້ ພີ່ນ້ອງເອີຍເນາະ ນ້ອຍໆໜຶ່ງກໍໄດ້ລູກຫ້າຄົນແລ້ວນີ້. ເອີຍ ເອົາ ພີ່ນ້ອງເອີຍເນາະ ກໍມາຢ້ຽມມາຢາມເບິ່ງພີ່ນ້ອງເອີຍ ນ້ອງເພິ່ນວ່າຕະໂລະພາມາມື້ນີ້. ນີ້ບໍ່ເຮືອນເຈົ້ານະເນາະ? ໃຫ້ອັນປ້າລຸງເບິ່ງກ່ອນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເຮືອນລາວກະແອ້ມດ້ວຍສັງກະສີເນາະ. ຮ້ອນເດ້ເນາະອ້າຍເນາະ. ຮ້ອນເວີຍ. ໂອ້ ມີໄຟຟ້າບໍ່ ເຮືອນເຈົ້າມີໄຟຟ້າບໍ່? ບໍ່ມີ. ບໍ່ມີ. ເຮັດຈັ່ງໃດຊະ ກາງຄືນມາມັນຊິເຫັນຮຸ່ງເຫັນເຮືອງ? ມີແຜ່ນສາກ ມີ. ໂອ້ ແລ້ວມີໂຕນີ້ແລ້ວ. ມີຈັກອັນລະ? ອັນດຽວ. ອັນດຽວ. ຜ ພໍດີໄດ້ສະເອົານີ້ມາໃຫ້ອີກມື້ນີ້. ພໍໄດ້ເຍີງຢູ່ທາງນອກເນາະ. ອັນນັ້ນເຍີງຂ້າງໃນ ອັນນີ້ເຍີງຂ້າງນອກ. ໂດຍ. ເປັນຈັ່ງໃດລູກຊາຍຕອນນີ້? ລູກເຈົ້ານະ ເພິ່ນແຂ້ງຫັກນະ. ເປັນຈັ່ງໃດ? ເປັນຈັ່ງໃດແລ້ວອາການລາວ? ບໍ່ ບໍ່ໄດ້ເປັນຫຍັງ. ຍັງຄືເກົ່າ? ຍັງຄືເກົ່າ. ຍັງເຈັບຄືເກົ່າບໍ່? ອໍ ຈັບບໍ່ເຈັບ ແຕ່ລຸກບໍ່ໄດ້. ມັນຍັງບໍ່ເຕັມ. ຕິງບໍ່ໄດ້ເນາະ ວ່າໄດ້ເນາະ. ເພິ່ນກຳລັງໜຶ້ງເຂົ້າຢູ່ບໍ່ນີ້? ເຂົ້າເຈົ້າບໍ່? ບໍ່ ບໍ່ ປານ. ນັ້ນຢາ. ອັນຍາຍເພິ່ນ ເພິ່ນບໍ່? ອັນນັ້ນໜຶ້ງຢາບໍ່? ໂອ້ຍ ເບິ່ງຢູ່ຫັ້ນພີ່ນ້ອງເນາະ. ໂອ້ ໜຶ້ງຄືວ່າໜຶ້ງຄືເຂົ້າແທ້ພີ່ນ້ອງເນາະ. ຄິດວ່າໜຶ້ງເຂົ້າ ບໍ່ແມ່ນບໍ່? ໂອ້ ໜຶ້ງຢາ. ຢາປົວນະ. ໂອ້ ໃສ່ສະໝຸນໄພ ສະໝຸນໄພຫົ່ມເນາະ. ໂດຍ. ຫົ່ມຂາລູກ. ຫຼາຍບໍ່ນີ້ອ້າຍ ຫຼາຍບໍ່? ເຮົາເຮັດຈັ່ງໃດບັດນີ້ ເຮົາເອົາໄປເຮັດຈັ່ງໃດ? ຕຳ. ບັດເຮົາມາໜຶ້ງຊິໄດ້ເອົາໄປເຮັດຈັ່ງໃດ? ໃສ່ບ່ອນເຈັບ. ອໍ ເອົາໄປຫົ່ມ. ຫົ່ມ ຫົ່ມ. ເບິ່ງ ເບິ່ງໃຫ້ພີ່ນ້ອງເນາະ. ໂອ້ ຂໍອະນຸຍາດເດີ. ໂອ້ ເປັນຮາກໄມ້ບໍ່ນີ້? ເປັນຈຸກ ເປັນຈຸກຢູ່ພີ່ນ້ອງເອີຍເນາະ. ຕຳເອົາ. ເຮັດໃຫ້ມັນຮ້ອນນະ ຈຶ່ງເອົາໄປຫົ່ມ. ໂອ້ ພີ່ນ້ອງເອີຍ ເພິ່ນມີຢາພື້ນເມືອງ ຢາດີເດ້ນີ້ເນາະ. ບ້ານຈອດ ບ້ານຄອດເນາະ ເຮັດໃຫ້ມັນຈອດ ເຮັດໃຫ້ມັນເຊົາຫັກເນາະ. ເອົາຈຸໄຟໃສ່ຊະພີ່ນ້ອງເອີຍເນາະ ມັນຍັງບໍ່ຮ້ອນເດ້ນີ້. ອັນນີ້ກໍໄຄຢູ່ ນ້ຳລາວຢູ່ໃກ້ໆນີ້ພີ່ນ້ອງເອີຍເນາະ. ໄປ ພາຂຶ້ນເບິ່ງລູກຊາຍແດ່ເນາະ. ໄປຕະໂລະ ພາຂຶ້ນ ຂຶ້ນ. ໂອ້ ນີ້ເຮືອນລາວພີ່ນ້ອງເອີຍເນາະ. ໂອ້ ກະຕູບພີ່ນ້ອງເອີຍເນາະ ເພິ່ນເອີ້ນກະຕູບນ້ອຍເນາະ. ຕະໂລະ ກັນເດີເນາະ. ຂໍອະນຸຍາດຂຶ້ນເທິງເຮືອນເດີ. ມາພີ້ເດີ ມັນມືດເນາະ ມັນມືດ ມັນມືດພີ່ນ້ອງເອີຍ. ຄິດວ່າຜູ້ນີ້ເປັນເມຍຜູ້ນີ້ ເປັນແມ່. ຊັ້ນລະວ່າພີ່ນ້ອງເອີຍເນາະ. ໂອ້ ຄືໄດ້ເມຍນ້ອຍແທ້. ອັນ ຈັກປີເຈົ້ານັ້ນ ຈັກປີ ຈັກກະໝໍ? ໄດ້ 40 40 ບໍ່? ອໍ ອັນນີ້ຜູ້ເປັນເມຍເນາະ. ຂໍໂທດເດີ ອັນ ຊື່ນີ້ໃດເຈົ້າ? ໜູ. ອານຸງ. ໜູ ໜູ. ໜູ. ໜູໄຮ່ໜູນານີ້ບໍ່? ໂອ້ ເນາະ ຈັກປີແຫຼະອາຍຸ? ຂໍໂທດເດີ. ມັນເຕີ ມັນຈັກໄດ້ 41 ນີ້ລະ. ປະມານນັ້ນເນາະ. ສ່ຳກັນ. ລູກຈັກຄົນແຫຼະ? ຫ້າຄົນ. ອັນນີ້ກໍແມ່ນບໍ່? ອີຫຼ້າເພິ່ນເນາະ. ຈັກປີແລ້ວລູກ? ເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນ. ໂອ້ຍເນາະ ແຕ່ຄົນນະພີ່ນ້ອງເອີຍ. ອັນນີ້ເຮືອນຢູ່ນຳກັນເບິດເລີຍບໍ່ນີ້? ລູກຫ້າຄົນນະ. ໂດຍ. ໂອ້ ຢູ່ກັນນີ້ ເອົາເມຍແລ້ວ. ຜູ້ໜຶ່ງ ຜູ້ໜຶ່ງໄປເອົາເມຍແລ້ວ. ໄປສູ່ເມຍ. ຢູ່ນຳເຂົາ. ພາກັນນອນຢູ່ມຸງໃດເຈໃດຊະ ອັນນີ້ພີ່ນ້ອງ. ຍັງຈັກຄົນຢູ່ນີ້ ລູກ? ຍັງສີ່. ຍັງສີ່ຢູ່. ຢູ່ນີ້ຢູ່ນຳກັນເບິດເລີຍ. ໂອ້ ເບິ່ງກັນເດີ ນີ້ເນາະ ມຸງຫຼັບມຸງນອນ ມຸງຢູ່ມຸງເຊົາແລ້ວພີ່ນ້ອງເອີຍ. ອັນນີ້ມຸງອັນນ່າ ໝໍຫຳເພິ່ນນອນອັນນີ້ເນາະ. ບໍ່ມີໝອນ ບໍ່ມີຫຍັງບໍ່ລູກ? ອັນນີ້ນອນໄປຊີ້ເລີຍບໍ່? ບໍ່ມີ. ໂອ້ ບໍ່ມີໝອນ. ອ້າຍ ພີ່ນ້ອງເອີຍເນາະ ມັນຮ້ອນ ກໍເລີຍມານອນ ອັນວ່າເບິ່ງໝູ່ຢູ່ນີ້ບໍ່? ມັນຮ້ອນກໍເລີຍ ອັນນ່າ ມານອນຢູ່ໝ່ອງມັນມີລົມເຂົ້າແດ່ເນາະ. ພີ່ນ້ອງເອີຍ ໂທ້ ເນາະ ຮ້ອນບໍ່ເວົ້າແລ້ວ ອັນນີ້ພີ່ນ້ອງເອີຍ. ອັນນີ້ຄືໄປໂຮງໝໍແລ້ວບໍ່? ໄປຢູ່ໂຮງໝໍ. ໄປແລ້ວ. ບໍ່ ບໍ່ມີເງິນ. ຍັງບໍ່ໄປ. ແຕ່ມື້ທຳອິດເລີຍນະ ໄປແລ້ວບໍ່? ຫັ້ນໄປ. ເພິ່ນຫຍິບໃຫ້ແລ້ວເນາະ. ໂດຍ. ມັນຫັກບໍ່ຫຳເພິ່ນເວົ້ານະ? ຫຳ ຕະແກ ຕີງບໍ່ໄດ້ບໍ່ດຽວນີ້? ຕີງໄດ້ບໍ່? ຕີງ ຕີງ ຕີງ. ຕີງໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ອັນເບື້ອງດຽວບໍ່ ອັນຫຳ? ເບື້ອງດຽວ ເບື້ອງນັ້ນບໍ່ໄດ້ເປັນຫຍັງ ເບື້ອງນັ້ນເນາະ. ໂອ້. ໃຊ້ຢາສະໝຸນໄພຮົມເອົາເນາະອ້າຍເນາະ ບໍ່ມີເງິນໄປໂຮງໝໍເນາະ. ອ້າຍ ຮ້ອນຊ້ຳພີ່ນ້ອງເອີຍເນາະ ໝໍຫຳເພິ່ນກະຟືນໄຟບໍ່ມີເດ້ພີ່ນ້ອງເອີຍເນາະ. ເຈັບບໍ່ຫຳ? ເຈັບບໍ່? ບໍ່ເຈັບເນາະ ແຕ່ວ່າຕີງບໍ່ໄດ້ເນາະ. ໂທ້ ອັນນີ້ໝູ່ເພິ່ນມາສ່ອງອັນນີ້ພີ່ນ້ອງເອີຍເນາະ. ເຈົ້າໄປເຮັດນີ້ເດ້ ມັນຈັ່ງລົດລົ້ມຫຳ? ເພິ່ນມາຊົນກັນບໍ່? ແບບບອກແດ່ ລາວເຮັດນີ້ໄດ້ຈັ່ງອັນ ຈັ່ງລົ້ມ. ເຈົ້າຕຳເພິ່ນບໍ່ ຫຼືວ່າເພິ່ນຕຳເຈົ້າ? ຕຳໃຫ້. ເຂົາຕຳລາວ. ໂອ້ ເຈົ້າຂີ່ໄປແຕ່ເຈົ້າເນາະ ແຕ່ໝູ່ມາຊົນເນາະ ແມ່ນບໍ່? ລາວບໍ່ຄ່ອຍ ຂີ່ຖ່າຍນະ ຂັບຫັ້ນ ບໍ່ເປັນຫຍັງຜູ້ຂັບ. ໂອ້ ໄດ້ພີ່ນ້ອງເອີຍເນາະ ຜູ້ຂັບບໍ່ເປັນຫຍັງ ລາວຊ້ອນທ້າຍເນາະ. ໂດຍ. ຜູ້ສອງຄົນຊ້ອນທ້າຍກໍຫັກໄປໝົດ. ຊື່ນີ້ໃດກໍເຈົ້າຫຳ? ຊື່ທ້າວຄຳດີ. ຈັກປີແລ້ວນີ້? 14 15. 14 15 ນະ ບໍ່ໄດ້ເຂົ້າໂຮງຮຽນບໍ່ຫຳ? ໂອ້ ໄປດິນສາວ ໄປດິນສາວບໍ່? ມື້ລົ້ມນີ້ໄປດິນສາວບໍ່? ເຮົາບໍ່ຄ່ອຍຮູ້ພາສາປານໃດເນາະ ພີ່ນ້ອງເນາະ. ນັ່ງບໍ່ໄດ້ບໍ່? ນ້ອງເພິ່ນນັ່ງບໍ່ໄດ້ເລີຍບໍ່? ນັ່ງບໍ່ໄດ້ ລຸກບໍ່ໄດ້. ໂອ້ ມີແຕ່ນອນຢ່າງດຽວ. ນອນ ໝອນກໍບໍ່ມີ. ອໍ ແບບພະຍຸງໃຫ້ເພິ່ນອີງ ຜ້າອີງຊີ້ກໍບໍ່ໄດ້ບໍ່? ບໍ່ມີ ບໍ່ໄດ້. ສາກກໍບໍ່ມີ. ນອນລອຍໄປແບບນີ້ແຫຼະພີ່ນ້ອງເອີຍເນາະ. ເຮືອນລາວກໍຮ້ອນໆເນາະ ຮ້ອນເນາະ ກະເຕົາເລີເນາະ. ຮ້ອນຄັກອີ່ຫຼີ. ມັນຄ້າຍໆແບບເຮືອນໄຟ ໝ່ອງຈູ້ໄຟກໍໝ່ອງດຽວ. ຜູ້ນັ້ນກໍຍັງບໍ່ເຊົາ ຜູ້ນັ້ນກໍບໍ່ເຊົາຄືກັນ. ແລະອັນຜູ້ເພິ່ນຊົນນີ້ ເພິ່ນເສຍໃຫ້ຢູ່ບໍ່? ບໍ່. ເສຍຄ່າຫືດຄ່າຢາໃຫ້ບໍ່? ໄປເລີຍ. ໂອ້ ຊ່າງວ່າແທ້ພີ່ນ້ອງເອີຍເນາະ. ບໍ່ທັນເພິ່ນບໍ່? ເຫັນບໍ່ລົດເພິ່ນ ຜູ້ເພິ່ນຊົນ? ແຕ່ວ່າ ທັນຢູ່ ຄາວນັ້ນ ຄາວຜູ້ຂັບນັ້ນບໍ່ໄດ້ເຈັບນັ້ນ ນ້ອງຢູ່ນຳຫຼັງນັ້ນເຈັບ ກໍເຈັບແຮງຄືກັນນັ້ນແຫຼະ. ເອົ້າ ເພິ່ນບໍ່ໄດ້ເສຍໃຫ້ບໍ່? ບໍ່ເສຍເລີຍ. ໂອ້ ເພິ່ນບໍ່ເສຍໃດ ເຈັບໜຶ່ງກໍເພິ່ນບໍ່ເສຍ. ເພິ່ນເວົ້າ ເພິ່ນກໍເຈັບຄືກັນ. ແບບເພິ່ນວ່າຕ່າງຄົນຕ່າງຜິດນະເນາະ. ຄວາມໝາຍເນາະ. ໂດຍ ແມ່ນບໍ່? ອ້າຍເນາະ ກໍເລີຍບໍ່ໄດ້ ບໍ່ມີໃຜນັ້ນເລີຍ ມີແຕ່ປົວກັນເອງບັດນີ້ເນາະ. ປົວກັນເອງ ເບິ່ງກັນເອງເນາະ ພໍ່ເນາະ. ມີຢາ ຢາປົວ ບໍ່ມີຢາ. ມີແຫຼະຢາ ຢາກິນຢາຫຍັງບໍ່ມີບໍ່? ບໍ່ມີ. ໂອ້ ຕ້ອງໃຊ້ສະໝຸນໄພຢ່າງດຽວ. ບໍ່ມີ. ຕ້ອງເອົາສະໝຸນໄພນີ້ເຮັດຢ່າງດຽວເນາະ. ແລ້ວເອົາມານີ້ເຮັດແນວໃດບັດນີ້? ເອົາເຮັດແນວໃດນີ້? ບໍ່ລອງຢູ່ພໍ່? ລອງ ລອງ. ໂອ້ ແບບນີ້ບໍ່? ເຮົາໜຶ້ງໃຫ້ມັນອຸ່ນໆ ແລ້ວເຮົາມາຮົມເນາະ. ໂດຍ. ໂອ້ ໝົດມື້ໝົດຄືນກໍເຮັດແນວນັ້ນແຫຼະ. ຕະຫຼອດ. ໄຄແດ່ບໍ່? ໄຄຂຶ້ນເນາະ. ໄຄແຫຼະ ບໍ່ມີເງິນ. ເຂົາມາເຮັດແບບນີ້ແຫຼະ. ນັ້ນແຫຼະພີ່ນ້ອງເອີຍເນາະ ນີ້ແຫຼະການຂີ່ລົດຂີ່ລາງນີ້ກໍລະມັດລະວັງໃດ໋ ໄວລຸ້ນເຮົາເນາະ ຂັບລົດໄວ ຂີ່ລົດຊ້າ ໝູ່ບໍ່ຊົນເຮົາ ເຮົາກໍຊົນໝູ່ ບາງເທື່ອກໍໄດ້ພີ່ນ້ອງເອີຍ ເນາະ ສູ້ໆເດີຫຳເອີຍເນາະ ຈັກຊິເຮັດຈັ່ງໃດ ຈັກຊິຊ່ອຍເຈົ້າແນວໃດເດ້ ອັນນີ້ກໍໄດ້ພີ່ນ້ອງເອີຍ ທາງບ່າວຈັນມາຢ້ຽມມາຢາມມື້ນີ້ມາຫາເນາະ ເອົາໄຟມາໃຫ້ພີ່ນ້ອງເອີຍ ໃສ່ລະໄຟເມື່ອກີ້ນີ້ ໄຟ ເອົາມາໄຕ້ເດີ ໄຕ້ໃສ່ໄດ້ແດ່ ເອົາໃສ່ ອັນນີ້ມີຫຼອກດຽວນີ້ເນາະ ເບິ່ງຢູ່ຫັ້ນໃຫຍ່ເດ້ໂຕນັ້ນພີ່ນ້ອງເນາະ ໃສ່ໄຟແສງຕາເວັນ ແມ່ເພິ່ນຝາກມາໃຫ້ ເພິ່ນວ່າເອົາໄປໃຫ້ນ້ອງແຂ້ງຫັກແດ່ວ່າຊັ້ນເນາະ ນີ້ໃຫຍ່ໆເລີຍມື້ນີ້ເນາະ ເອົາໄປໃສ່ໝ່ອງໃດ ພໍ່ຢາກໃສ່ໝ່ອງໃດກໍໃສ່ໂລດເນາະ ໄຕ້ຢູ່ນອກພຸ້ນບໍ່? ອັນນີ້ເອົາໄປຕາກເນາະ ເອົາໄປຕາກແດດ ເອົາ ດຽວຈັ່ງໃຫ້ພໍ່ເພິ່ນຄ່ອຍອັນເຮັດໄປພີ່ນ້ອງເອີຍ ຮະ ໂອ້ ຕື່ນເບິດພີ່ນ້ອງເອີຍເນາະ ນຶກວ່າຟ້າຜ່າ ອັນນີ້ກໍແມ່ນບໍ່ລູກນີ້? ແມ່ນລູກ ນີ້ຜູ້ນີ້ຜູ້ໜຶ່ງ ອັນນີ້ກໍລູກ ໂອ້ ນັ້ນກໍລູກຄືກັນ ຜູ້ຊາຍຈັກຄົນນີ້? ນີ້ຜູ້ຍິງ ຜູ້ຊາຍສາມ ຜູ້ຊາຍສາມ ຜູ້ຍິງສອງ ຜູ້ຍິງສອງ ຜູ້ຊາຍສາມ ຜູ້ໜຶ່ງເອົາຜົວແລ້ວ ເອົາເມຍແລ້ວ ເອົາເມຍແລ້ວ ຜູ້ນີ້ກໍສັກໜ້ອຍກໍເອົາແລ້ວນີ້ເນາະ ເປັນບ່າວແຫຼະ ເປັນບ່າວໄປຮັບຈ້າງເຂົານັ້ນ ກິນເຂົ້າກິນ ມີແນວກິນ ຮ້ອນ ມັນຮ້ອນ ເພິ່ນກໍເລີຍອັນເອົາໄປ ນ້ອງເພິ່ນນອນລອຍຢູ່ຫັ້ນພີ່ນ້ອງ ມັນຮ້ອນເນາະ ບໍ່ມີໄຟຟ້າ ບໍ່ມີພັດລົມເນາະ ຮ້ອນເດ້ພີ່ນ້ອງເອີຍ ອັນນີ້ນະເຮືອນກົກເຮືອນເຄົ້າເລີຍເນາະ ເຮືອນຊຸມເຈົ້າເນາະ ໂດຍ ຢູ່ກັນມາຈັກປີແລ້ວເຮືອນຫຼັງນີ້? ດົນແລ້ວ ໄດ້ແລ້ວ 10 ປີ ໂອ້ ເນາະ ເບິ່ງສະພາບມັນກໍຊຸດໂຊມຫຼາຍແລ້ວເນາະ ຮອດໄດ້ 10 ປີເນາະ ໂຕພີ່ນ້ອງ ຟ້າລົມຝົນຕົກມັນກໍຮົ່ວບໍ່ເວົ້າແລ້ວອັນນີ້ເນາະ ພາກັນຊົນຢູ່ໃສໃນຕອນຝົນຕົກນີ້ ມັນບໍ່ໄດ້ຮົ່ວບໍ່ເຮືອນເຈົ້າ? ຮົ່ວບໍ່? ໂອ້ ຮ້ອນຊ້ຳເນາະ ໂອ້ ພວກພີ່ນ້ອງ ອັນນີ້ໝ່ອງກະຈຸໄຟໝ່ອງນີ້ເລີຍນີ້ເນາະ ທັງຈຸໄຟຢູ່ນີ້ ນອນຢູ່ນີ້ເນາະ ມັນກະອູດໜູແລ້ວນີ້ພີ່ນ້ອງເອີຍ ຕາ ແມ່ເຖົ້າກໍນອນຢູ່ນີ້ ອາຍະເພິ່ນກໍນອນນີ້ບໍ່? ໂອ້ ລາວກໍມາສົ່ງເມຍຢູ່ນີ້ ໄປເຮັດງານຢູ່ບ້ານຂ້ອຍ ເອົາເມຍຢູ່ນີ້ເລີຍ ໄດ້ລ້ຽງແມ່ເຖົ້າເພີ່ມອີກ ເຮັດຫຍັງຢູ່ຊະອ້າຍ ແຕ່ລະມື້ເຈົ້າໄປເຮັດວຽກບໍ່? ມີເຮັດໄຮ່ເຮັດນາຢູ່ບໍ່? ເຮັດໄຮ່ ເຮັດໄຮ່ ເຮັດໄຮ່ແລ້ວດິນກໍດິນເຂົາ ເຮັດດິນເຂົາ ຜູ້ນີ້ບໍ່ ອາຍະເພິ່ນນະ? ອາຍະ ອັນນີ້ອາຍະຢູ່ເຮືອນດຽວກັບອັນອາໂກຍຈັກບໍ່? ແມ່ນບໍ່? ອັນດຽວກັນບໍ່? ແມ່ຕູ້ລາວ ອັນເປັນແມ່ອາໂກຍເນາະ ເຈົ້າ ອັນກໍເປັນນ້ອງອາໂກຍບໍ່? ໂດຍ ຜູ້ນີ້ນ້ອງອາໂກຍເນາະ ນີ້ແມ່ຕູ້ ນີ້ຈື່ລາວຢູ່ພີ່ນ້ອງເອີຍເນາະ ແມ່ຕູ້ແມ່ຂອງອາໂກຍເນາະ ຜູ້ນີ້ເປັນນ້ອງອາໂກຍເນາະ ໂດຍ ແມ່ນບໍ່? ຢູ່ລູກລອຍ ຢູ່ກັບລູກລອຍ ຜູ້ນີ້ລູກຫຼ້າບໍ່? ລູກຫຼ້າ ຢູ່ກັບລູກຫຼ້າ ຢູ່ກັບນ້ອງສາວຂອງອາໂກຍເນາະ ແມ່ນບໍ່? ໂດຍ ໂອ້ຍ ເຂົ້າໃຈຖືກຢູ່ເນາະ ນ້ອງສາວເມຍມັນ ບໍ່ແມ່ນນ້ອງສາວໂກຍ ນ້ອງສາວເມຍໂກຍ ເຂົ້າໃຈລະ ເຂົ້າໃຈລະພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນບໍ່ໄດ້ເຂົ້າມາບໍ່ມື້ນີ້? ບ່າວຊຽງ ບ່າວຊຽງ ເພິ່ນເອົາຫຍັງມາໃຫ້ມື້ນະ? ມັນໄປ ໄປ ໄປ ໄງໜ້ານີ້ໄດ້ປະ ບໍ່ ບໍ່ໄປ ຍັງບໍ່ໄດ້ມາມື້ນີ້ເນາະ ຍັງບໍ່ໄດ້ມາຊັ້ນ ຄືຊິວ່າບໍ່ໄດ້ໄປ ເວົ້າກັບກັນເດ້ນີ້ເນາະ ຖ້າມາພີ້ຄືມາເນາະ ໄປເດີຄືໄປແລ້ວ ຊັ້ນລະວ່າ ຍັງບໍ່ໄດ້ໄປວ່າຊັ້ນ. ໂອ້ຍ ງົງແລ້ວຂ້ອຍກໍໄດ້ເນາະ ພີ່ນ້ອງເນາະ. ໂອ້ຍ ບໍ່ໄດ້ຊື້ຫຍັງມາໃຫ້ມາຕ້ອນຊ້ຳມື້ນີ້. ດຽວຊິເອົາເງິນໄວ້ໃຫ້ ໄວ້ຊື້ແນວກິນເດີ. ໂດຍ. ຊິເອົາເງິນໄວ້ໃຫ້ຊື້ອີ່ຫຍັງ ຊື້ແນວກິນແນວແຊບໆຈັກມື້ໜຶ່ງເດີເນາະ. ເອົາມາຊື້ມາໃຫ້ລູກຊາຍກິນແດ່ເນາະ. ເອົ້າ ເກັບໄວ້. ໂດຍ. ນົບມືເອົາດີກວ່າເນາະ. ເປັນເງິນຂອງແມ່ເພິ່ນນັ້ນແຫຼະ ແມ່ເພິ່ນເອົາໃຫ້ບ່າວຈັນ ແລ້ວກະບ່າວຈັນເອົາມາໃຫ້ຄືນ ເອົາມາໃຫ້ເຈົ້າຄືນເນາະ. ເອົາມາໃຫ້ເຈົ້າອີກຮອບໜຶ່ງ ເອົາໄວ້ຊື້ປາແດກແປ້ງນົວເດີ. ໂດຍ. ເບິ່ງລູກຊາຍເນາະ ຊື້ຢາກໍຈັກຊິເຮັດຈັ່ງໃດພີ່ນ້ອງ ໃຊ້ຢາພື້ນເມືອງເນາະ ໃຊ້ສະໝຸນໄພ ໃຊ້ອັນຮົມເອົາ ຄ່ອຍຮົມໄປນັ້ນແຫຼະພີ່ນ້ອງເອີຍ. ກໍໃຊ້ເວລາແດ່ແຫຼະ ມັນລົງແຮງເນາະ ຫົວເຂົ່າ. ເພິ່ນເຢັບໃຫ້ແລ້ວພີ່ນ້ອງ. ຈັກເຂັມນີ້ພໍ່ອ້າຍ ເພິ່ນເຢັບ ສາມບໍ່? ສາມເຂັມ. ໂອ້ ນ້ອງໂຊກຮ້າຍພີ່ນ້ອງເອີຍເນາະ ລົດຊົນກັນ ໄວລຸ້ນ. ເອົາໄຟມາໃຫ້ມື້ນີ້ກັບເງິນ 100,000 ເນາະ ເປັນກຳລັງໃຈເດີ ຫາຍໄວໆເດີລູກຊາຍເດີ. ໂດຍ. ເນາະ ພີ່ນ້ອງເອີຍເນາະ ເພິ່ນກໍບໍ່ຄ່ອຍຮູ້ພາສາປານໃດເນາະ. ນີ້ພີ່ນ້ອງເອີຍເນາະ ຈັບອັນນີ້ ຈັບ ຊິຖ່າຍຮູບເດີ. ໜຶ່ງ ສອງ ອ້າວ ນີ້ພີ່ນ້ອງເອີຍເນາະ. ເອົາເນາະ ຫາຍໄວເດີຫຳເດີ ດຽວຊິມາຢ້ຽມໃໝ່ເດີ ເຊົາໄວໆເດີ. ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ເອົາເກັບໄວ້ໃຊ້ມື້ແລງເດີອ້າຍເດີ. ໄປພີ່ນ້ອງເອີຍເນາະ ຈາກແມ່ໃຈບຸນທີ່ເຮັດເຮືອນໃຫ້ບ່າວຕະໂລະເພິ່ນແຫຼະພີ່ນ້ອງເອີຍເນາະ ເພິ່ນເອົາໃຫ້ ເອົາໄຟມາໃຫ້ ສົ່ງຕໍ່ຈາກອັນນ້ອງຕະໂລະເພິ່ນ ແລ້ວກະຕະໂລະມີໄຟແລ້ວ ເພິ່ນກໍເລີຍເອົາມາໃຫ້ຄອບຄົວນີ້ໄວ້ໃຊ້ເນາະ. ໂດຍ. ໂອ້ຍ ຮ້ອນບໍ່ໄຫວເດ້ພີ່ນ້ອງເອີຍເນາະ ເຫື່ອໄຫຼໄຄຍ້ອຍເດ້ນີ້ເນາະ. ໄປ ລົງໄປຕາລາງໄປບັດນີ້ໄປເນາະ. ຮ້ອນ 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 ກະເຕົາເລີະນີ້ເນາະ. ນີ້ພີ່ນ້ອງ ໂອ້ໂຫ ຮຶບ ຮຶບ ໂອ້ ໂອ້ໂຫ ເກືອບຫັກເນາະ. ອຶບ ໂອ້ຍ ເອີຍ ເອົາ ພີ່ນ້ອງເອີຍ ກະເນາະ ມາຢ້ຽມມາຢາມເຮືອນນ້ອງເພິ່ນມື້ນີ້ເນາະ. ຮ້ອນພີ່ນ້ອງເອີຍ ກະເຕົາອີ່ຫຼີ. ເຮືອນລາວກະຫຼັງນ້ອຍໆໜຶ່ງພີ່ນ້ອງ ນີ້ເນາະ. ຮ້ອນກໍຮ້ອນ ນີ້ເຫັນບໍ່ ນ້ອງເພິ່ນພໍໄດ້ນະ ໃຫ້ລົມພັດຢູ່ນີ້ເນາະ. ເຮືອນລາວ ເນາະ ເປັນກຳລັງໃຈພີ່ນ້ອງເນາະ. ທຸກແຮງຊ້ຳພີ່ນ້ອງເອີຍ ລູກຊາຍໂຊກຮ້າຍເນາະ ແຂ້ງຫັກ ລຸກຍັງບໍ່ໄດ້ ນອນລອຍຢູ່ວ່າຊັ້ນພີ່ນ້ອງເອີຍເນາະ. ກະໃຊ້ສະໝຸນໄພວ່າ ຫືດຢາບໍ່ໄດ້ກິນວ່າພີ່ນ້ອງເອີຍເນາະ ຢາແກ້ເຈັບແກ້ປວດບໍ່ມີເງິນຊື້ວ່າຊັ້ນ. ໂອ້ຍເນາະ ຈັ່ງໃດກະຂອບພະຄຸນທາງແມ່ເພິ່ນຫຼາຍໆເນາະ ທີ່ມອບໝາຍໃຫ້ທາງບ່າວຈັນເຂົ້າມາມອບແສງໂຊລາເຊວໃຫ້ຄອບຄົວນີ້ພີ່ນ້ອງເອີຍເນາະ. ຈັ່ງໃດກໍຂອບພະຄຸນຫຼາຍໆເດີເນາະ ຂໍໃຫ້ເຈົ້າຢູ່ດີມີແຮງພີ່ນ້ອງເອີຍເນາະ. ຂໍໃຫ້ມີແຕ່ຄວາມໂຊກໝານລ່ຳລວຍເນາະ ຕະຫຼອດປີຕະຫຼອດໄປ ສາທຸພີ່ນ້ອງເອີຍເນາະ. ກໍເອົາໄປກ່ອນມື້ນີ້ ຄລິບນີ້ກໍສຽງຫົວເລາະແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າພວກເພິ່ນກໍບໍ່ຄ່ອຍຮູ້ພາສາລາວເນາະ. ເຮັດໃດມີແຕ່ພາວະນາໃຫ້ຫາຍເຊົາແລ້ວກັນເນາະ. ເອົາ ຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີເນາະ.